ຊື່ມະຫາໄລປັດຈຸບັນຄື Institute of Science Tokyo ຫຼືຫຍໍ້ໆ Science Tokyo. ດຽວໃຫ້ເພິ່ນພາເລາະເບິ່ງເນາະວ່າເຂົາເຈົ້າເຮັດຫຍັງກັນແດ່ ແລ້ວກະຢູ່ມະຫາໄລມີປະມານໃດແດ່. ນີ້ແຫຼະ ອັນນີ້ສະພາບແລັບພວກເຮົາເນາະ ອາດຈະເປັນແລັບດຽວຢູ່ນີ້ທີ່ສ້າງໂຕະດ້ວຍຕົວເອງເນາະ learning by doing ຂອງແທ້. ເຊິ່ງກໍຈະມີໄມ້ໃຫ້ ແລ້ວກໍເຮົາກໍປະກອບຫຍັງເອງທັງໝົດ. ໂຕະຂ້ອຍກໍຊິຮົກໆເດ້ ເພາະວ່າເປັນ research ຕົວດຽວທີ່ກ່ຽວກັບຮາດແວ ເຮັດກ່ຽວກັບຮາດແວເນາະ ຄົນອື່ນຈະເປັນເລື່ອງຊອບແວເປັນຫຼັກ. ອັນນີ້ເປັນ experiment ຂອງລຸ້ນອ້າຍເນາະ ອັນ ປ.ເອກ ເຊິ່ງໃຊ້ VR ໃນການ real time feedback ຈຳລອງເພື່ອທີ່ຈະໄປຂັບເຄື່ອນໂດຣນໂດຍໃຊ້ຄື້ນສະໝອງ. ອັນນີ້ເປັນ research ຂອງເພິ່ນ ກຳລັງອັນ research ຢູ່ ເຮົາຈະຄວບຄຸມໂດຣນຈັ່ງໃດແບບບໍ່ຕ້ອງຄວບຄຸມອັນນີ້ ໂດຍໃຊ້ການຄິດຢ່າງດຽວ. ໃຊ້ຄື້ນສະໝອງຢ່າງດຽວ. Experiment ແຕ່ລະເທື່ອຕ້ອງຢູ່ຫ້ອງຂັງແບບນີ້ ເພາະມັນ sensitive ຫຼາຍ ຖ້າເຮົາເຄື່ອນໄຫວ ຫຼືວ່າເຫັນແສງມັນຫຍັງ ມັນຈະຍາກ. ສະນັ້ນຕ້ອງຢູ່ຫ້ອງມືດໆໄວ້ກ່ອນ. A great place to take a nap. ແລັບນີ້ຈະເປັນຄືແລັບແພດໜ້ອຍໜຶ່ງ ຊື່ແທ້ໆມັນກໍຄື Life Science ໂຟກັສເລື່ອງການເຮັດ artificial cell, artificial neural cell ທີ່ກຳລັງເຮັດຕອນນີ້ກໍຄືການສ້າງເຊວ ຫຼືວ່າການສ້າງແບັດເຕີຣີທີ່ຢູ່ໃນຮ່າງກາຍ ໂດຍຮຽນແບບຈາກປາໄຫຼໄຟຟ້າ. ແລັບຕົວນີ້ກໍຄືແລັບເຮົາຄື neural engineering ເນາະ ກໍຄືເຫັນຜ່ານມາມີທັງ brain computer interface ເລື່ອງຂອງ artificial neural cell ຫຼືວ່າການເຊື່ອມ human ກັບຄອມພິວເຕີນຳກັນ. ຕົວນີ້ນີ້ ຖ້າເວົ້າໃຫ້ເປັນພາບງ່າຍໆ ກໍຄືເວລາຄົນເຮົາ ຕົວຢ່າງວ່າບໍ່ມີແຂນຊະເນາະ ຄືຢູ່ລາວເຮົາຖືກລະເບີດອີ່ຫຍັງຈັ່ງຊີ້ ກໍເອົາໄຊບອກເປັນແຂນໂຣບອດເຂົ້າໄປ ແລ້ວໄປຈັບກັບລະບົບປະສາດທີ່ມີຢູ່ແມ່ນບໍ່? ແລ້ວກໍເຮັດເປັນແຂນ ສາມາດເອົາອອກມາໄດ້ເນາະ. ແມ່ນໆ. ໂອ້ ໂອເຄ ແອດວານສ໌ດີ. ນີ້ລະ ຜັນຂະຫຍາຍຈາກໄດ້ໄອເດຍຢູ່ໃນແລັບນີ້ແຫຼະ ກໍຄິດວ່າຈະໄປຕໍ່ຍອດພັດທະນາຢູ່ບ້ານເຮົາ. ອີກແຄມປັສໜຶ່ງເປັນແຄມປັສໃໝ່ທີ່ເຮົາຮ່ວມກັນເປັນແຄມປັສເລື່ອງການແພດ. ເພິ່ນວ່າມີຄົນເຈັບ ຄົນທີ່ສູນເສຍຕາ ໃບໜ້າອີກຂ້າງໜຶ່ງ ແລະຕ້ອງໄດ້ໃຊ້ໃບໜ້າ ຫຼືວ່າຕາທຽມອີກຂ້າງ. ສະນັ້ນເພິ່ນວ່າ ກໍຍັງບໍ່ໝັ້ນໃຈທີ່ຈະອອກໄປນອກ ເພິ່ນວ່າຢາກໄດ້ຕາທີ່ມັນກະພິບໄດ້ຄືກັບເບື້ອງທີ່ມັນຍັງດີຢູ່ຊີ້ນະ ເພື່ອໃຫ້ມັນເຄື່ອນໄຫວໄດ້ພ້ອມກັນ ຫຼືວ່າກະພິບໄດ້ພ້ອມກັນ ເພື່ອຄວາມໝັ້ນໃຈໃນການໃຊ້ຊີວິດເພີ່ມຂຶ້ນ. ດັ່ງນັ້ນເພິ່ນກໍ request ມາທາງໂຮງຮຽນພວກເຮົາທີ່ ແຄມປັສພວກເຮົາທີ່ເປັນ engineering ແລ້ວກໍພໍດີຂ້ອຍໄດ້ມາຮອດແລັບ ແລ້ວພໍດີອາຈານເພິ່ນກໍວ່າ ເປັນຫຍັງຄືບໍ່ລອງໂຕນີ້ເລີຍ ທີ່ມັນໃໝ່ ມັນຍັງໃໝ່ ຍັງໃໝ່ໃນໂລກນີ້ ທຽບກັບແຂນກັບຂາທີ່ຄົນ research ຫຼາຍແລ້ວນະ. ກໍເລີຍວ່າເປັນ challenge ດີເນາະ. ແມ່ນ ເປັນຕົວ challenge ດີທີ່ອາຈານກໍເວົ້າຫຼິ້ນໆວ່າ ເປັນໂອກາດດີທີ່ເຈົ້າຈະບໍ່ມີຄູ່ແຂ່ງຫຼາຍ ແລ້ວກໍສາມາດຕີພິມໄດ້ໄວ. ທີ່ຈິງກ່ອນໜ້າອາຈານກໍຊ່ຽວຊານເລື່ອງການເຮັດຕາຄືກັນ ແຕ່ວ່າເປັນການ visual prosthetic ກໍຄືເວົ້າເຖິງ ໃສ່ກ້ອງ ການເບິ່ງເຫັນ ການໃຫ້ຄົນກັບມາເບິ່ງໄດ້ຄືນ. ໂປຣເຈັກລາວຕອນລາວເປັນນັກຮຽນ. ຊື່ມະຫາໄລປັດຈຸບັນຄື Institute of Science Tokyo ຫຼືຫຍໍ້ໆ Science Tokyo. ປັດຈຸບັນເພິ່ນກໍ merge ກັນກັບມະຫາໄລດ້ານການແພດ. ຫຼັງຈາກ merge ກັນ ຕອນນີ້ເປັນມະຫາໄລໃໝ່ແລ້ວ ເດັ່ນເດືອນດ້ານໃດແດ່? ຕົວຢ່າງວ່າດ້ານ Tokyo Tech ກໍຊິເປັນວິສະວະກຳເນາະ ແລ້ວກໍເລື່ອງອັນແພດ ການທາງດ້ານພຸ້ນກໍມີໂຮງໝໍມີຫຍັງຄັກແນ່ເນາະ ທາງອັນອີກແຄມປັສໜຶ່ງຫັ້ນ. ຄຳຂວັນຂອງເພິ່ນຄື Advanced Human and Well-being Society ກໍຄືໂຟກັສໄປໃນເລື່ອງເຕັກໂນໂລຊີ ເອົາໄປໃຊ້ໃນເລື່ອງຂອງການແພດ ຫຼືວ່າການເປັນຢູ່ຂອງສັງຄົມໃຫ້ດີຂຶ້ນ. ຕອນນີ້ແມ່ນຮູ້ສຶກວ່າພື້ນເມັກກຳລັງເປີດຢູ່ແມ່ນບໍ່? ຄັນໃຜສົນໃຈກຳລັງມາສຶກສາຢູ່ໂຕນີ້ ດຽວເຮົາຊິມີ insert ພາທົວຢູ່ໃນມະຫາໄລອີກບັດໜຶ່ງເນາະ ວ່າແລັບເພິ່ນເປັນຈັ່ງໃດ ແລ້ວເຂົາເຈົ້າເຮັດຫຍັງກັນແດ່. ໃນ EP ນີ້ຖືວ່າໄດ້ພາເລາະເບິ່ງແລັບດ້ານການແພດຄົບແລ້ວເນາະ. EP ໜ້າເຮົາຈະໄປເບິ່ງແລັບກ່ຽວກັບວິສະວະກຳ ແລະ ການອອກແບບ. ຖ້າມັກຄອນເທັນເຕັກໂນໂລຊີສາຍວິສະວະກຳແບບນີ້, ຢ່າລືມກົດຕິດຕາມເຊັນສະໂນດໄວ້ເດີ້.